ລືອກເອົາ ເລືອກເອົາ ຈະເລືອກຄົນໃດກໍເລືອກເອົາຕາມໃຈ ສາມໄວເຈົ້າຢ່າຟ້າວຫຼາຍໃຈ ຈະເລືອກໃຜກໍນຶກເອົາຢູ່ໃນໃຈ ຈົ່ງຕົກລົງປົງໃຈ ແລ້ວໝາຍລົງໄປໃຫ້ຖືກເບີ ຄົນທຸກຄົນໃຜກໍມີສິດເລືອກໄດ້ ເລືອກເອົາແບບຕາມໃຈ ເອົາແບບມີສິດເສລີ ເລືອກເຂົ້າແນວດີຈະໄດ້ເຂົ້າດີເອົາໄວ້ ເລືອກເຂົ້າແນວດີຈະໄດ້ເຂົ້າດີເອົາໄວ້ ເລືອກຄົນມີນ້ຳໃຈຈະໄດ້ສະບາຍອຸລາ ເລືອກຜູ້ແທນເຂົ້າຢູ່ໃນສະພາ ເພື່ອໄປຕາງໜ້າໃຫ້ປະຊາທຸກຊົນເຜົ່າ ທຸກໆບັນຫາໂຮມເຂົ້າໄປເຖິງສະພາ ທຸກໆບັນຫາໂຮມເຂົ້າໄປເຖິງສະພາ ຖືກພິຈາລະນາແກ້ໄຂຖືກຕາມແນວທາງ ຢ່າຫູເບົາເອົາງ່າຍເດີນ້ອງເດີ ຢ່າມົວລະເມີເພີລຳພັນນອນຝັນຢູ່ ເມື່ອຮອດເວລາຢ່າລືມເດີສົມຕຣູ ເມື່ອຮອດເວລາຢ່າລືມເດີສົມຕຣູ ອ້າຍຈະໄປຄຽງຄູ່ໄປເລືອກຜູ້ແທນສະພາຂອງເຮົາ. ມັກຜູ້ໃດກໍເລືອກເອົາສາ ນ້ອງສາວ ຢ່າຫຼາຍໃຈຫຼາຍ ເລືອກໃຫ້ໄດ້ຄົນດີໆເດີ ຄັນເລືອກຖືກຄົນບໍ່ດີລະ ອາກໃດ. ເລືອກເອົາ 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 ຈະເລືອກຄົນໃດກໍເລືອກເອົາຕາມໃຈ ສາມໄວເຈົ້າຢ່າຟ້າວຫຼາຍໃຈ ຈະເລືອກໃຜກໍນຶກເອົາຢູ່ໃນໃຈ ຈົ່ງຕົກລົງປົງໃຈ ແລ້ວໝາຍລົງໄປໃຫ້ຖືກເບີ ຄົນທຸກຄົນໃຜກໍມີສິດເລືອກໄດ້ ເລືອກເອົາແບບຕາມໃຈ ເອົາແບບມີສິດເສລີ ເລືອກເຂົ້າແນວດີຈະໄດ້ເຂົ້າດີເອົາໄວ້ ເລືອກເຂົ້າແນວດີຈະໄດ້ເຂົ້າດີເອົາໄວ້ ເລືອກຄົນມີນ້ຳໃຈຈະໄດ້ສະບາຍອຸລາ ເລືອກຜູ້ແທນເຂົ້າຢູ່ໃນສະພາ ເພື່ອໄປຕາງໜ້າໃຫ້ປະຊາທຸກຊົນເຜົ່າ ທຸກໆບັນຫາໂຮມເຂົ້າໄປເຖິງສະພາ ທຸກໆບັນຫາໂຮມເຂົ້າໄປເຖິງສະພາ ຖືກພິຈາລະນາແກ້ໄຂຖືກຕາມແນວທາງ ຢ່າຫູເບົາເອົາງ່າຍເດີນ້ອງເດີ ຢ່າມົວລະເມີເພີລຳພັນນອນຝັນຢູ່ ເມື່ອຮອດເວລາຢ່າລືມເດີສົມຕຣູ ເມື່ອຮອດເວລາຢ່າລືມເດີສົມຕຣູ ອ້າຍຈະໄປຄຽງຄູ່ໄປເລືອກຜູ້ແທນສະພາຂອງເຮົາ. ອຸບັດຕິເຫດຈະບໍ່ເກີດຂຶ້ນເມື່ອທ່ານບໍ່ລະເມີດກົດລະບຽບຈະລາຈອນ. ສະບາຍດີ ສະບາຍດີທ່ານຜູ້ຟັງທີ່ເຄົາລົບ, ມິດຮັກລາຍການທີ່ຮັກແພງທຸກໆທ່ານ. ເວລາ 16 ໂມງ 30 ນາທີ, ຕ້ອນຮັບທ່ານເຂົ້າສູ່ລາຍການສຽງເພງ ແລະ ຂ່າວບໍລິການ ທາງເພຈສະຖານີວິທະຍຸໂທລະພາບແຂວງຜົ້ງສາລີ ຂອງທຸກໆມື້ວັນຈັນ, ວັນພຸດ ແລະ ວັນເສົາກັນເດີເນາະ. ແມ່ນແລ້ວ ມິດຮັກລາຍການສາມາດຮັບຟັງໄດ້ຜ່ານທາງຊ່ອງເຟສບຸກສະຖານີຂອງພວກເຮົາກໍໄດ້ ຫຼືວ່າຜ່ານທາງຊ່ອງຢູທູບ, ຕິກຕັອກກໍໄດ້ເຊັ່ນດຽວກັນເນາະ. ທ່ານທີ່ກຳລັງຕິດຕາມຮັບຟັງຮັບຊົມກໍສາມາດແຈ້ງເຂົ້າມາຕື່ມ ຫຼືວ່າຄອມເມັນໃຫ້ໄດ້ເດີ ວ່າສັນຍານແຈ້ງບໍ່ ຫຼືວ່າສຽງດັງຟັງຊັດໄດ້ບໍ່ ແນວໃດເນາະ, ກໍສາມາດຕຳໜິຕິຊົມມາໄດ້ເນາະ ມິດຮັກລາຍການ. ມື້ນີ້ກໍເປັນມື້ໜຶ່ງທີ່ວ່າຢູ່ໃນທ່າມກາງບັນຍາກາດ ເປັນມື້ພັກຜ່ອນຂອງຫຼາຍໆທ່ານ ຫຼັງຈາກທີ່ວ່າໄດ້ໄປເຮັດວຽກເຮັດງານຢູ່ຕາມຫ້ອງລະຫ້ອງການ ຫ້າມື້ເຕັມອີ່ມເນາະ. ມື້ນີ້ກໍເປັນມື້ວັນເສົາ, ສະນັ້ນຫຼາຍໆທ່ານກໍຍາດແຍ່ງເວລາວັນທິດວັນເສົານີ້ ເຮັດວຽກຄອບຄົວ ຫຼືວ່າໄປຢ້ຽມຢາມຍາດຕິພີ່ນ້ອງກໍໄດ້ເນາະ. ເພາະວ່າແນວໃດກໍຂໍໃຫ້ບັນດາທ່ານຢູ່ນຳຄອບຄົວໃຫ້ມີຄວາມເບີກບານມ່ວນຊື່ນ. ແລະ ບາງຄົນນີ້ກໍຖືວ່າກຳລັງຂັບລົດຂັບລາງໄປໄຮ່ໄປສວນ ຫຼືວ່າເດີນທາງໄປຢ້ຽມຢາມຍາດຕິພີ່ນ້ອງ, ກໍຂໍໃຫ້ທ່ານເດີນທາງຮອດຢ້າວຮອດເຮືອນ ຫຼືວ່າຮອດຈຸດໝາຍປາຍທາງນັ້ນເນາະ. ເພາະວ່າການເດີນທາງໄປມານີ້ ບາງຈຸດນີ້ກໍຈະມີຄວາມຫຍຸ້ງຍາກລຳບາກຫຼາຍພໍສົມຄວນ, ຍານພາຫະນະກໍຫຼາຍແດ່, ຫ້ທຸກຄົນມີສະຕິໃນການຂັບຂີ່ ເມື່ອເວົ້າເຖິງຄວາມປອດໄພຂອງທຸກໆຄົນ. ສະນັ້ນກະຖືວ່າທຸກຄົນຕ້ອງມີສະຕິໃນການຂັບຂີ່ ຄ່ອຍໄປຄ່ອຍມາ ໃຫ້ກຽດເຊິ່ງກັນແລະກັນ. ບໍ່ວ່າເຈົ້າແຊງຂ້ອຍ ຂ້ອຍແຊງເຈົ້າ ໄປແບບນີ້ກະແນ່ນອນເນາະ ຮູ້ແຕ່ວ່າທາງຕັນແລ້ວ ທາງໜ້າກໍຕ້ອງມີການຈອດຊະລໍແດ່ ເພາະວ່າຕົວເອງມາຕາມຫຼັງກໍຈະຊ່ວງຊິງໄປ ເຮັດໃຫ້ຜູ້ທີ່ຢູ່ທາງໜ້າຈົນວ່າບໍ່ມີທາງຈະໄປກະມີເນາະ ເພາະວ່າຢູ່ໃນຈຸດສີ່ແຍກບຸນເໜືອ ເຊິ່ງຫຼາຍໆທ່ານກະຄົງພົບເຫັນເປັນບ່ອນທີ່ຄ່ອນຂ້າງແອອັດກັນແດ່. ສະນັ້ນກໍໃຫ້ມີສະຕິນຳກັນແດ່ເດີ. ແລະ ມື້ນີ້ກະຈະມານຳສະເໜີໃຫ້ທ່ານຮູ້ກ່ຽວກັບໃນຊ່ວງໄລຍະນີ້ກໍເປັນຊ່ວງເທດສະການງານບຸນປະເພນີຂອງພີ່ນ້ອງເຜົ່າຕ່າງໆ ບໍ່ວ່າຈະເປັນເຜົ່າໄຕ, ເຜົ່າມົ້ງ, ເຜົ່າຫໍ້ ຫຼືວ່າເຜົ່າອາຄາເນາະ. ສະນັ້ນມາຮູ້ນຳກັນເລີຍ. ຖ້າມາເວົ້າເຖິງບຸນກິນຈຽງ ຫຼືວ່າບຸນປະເພນີຂອງເຜົ່ານີ້ ຮອດມື້ຮອດຍາມກໍຕ້ອງໄດ້ພາກັນເຮັດ ເພາະວ່າໂຕນີ້ກໍຖືເປັນການສ້າງຄວາມສາມັກຄີ ຜູກແໜ້ນຄວາມສາມັກຄີ ໃຫ້ມີຄວາມສາມັກຄີຂຶ້ນກວ່າເກົ່າ. ສະນັ້ນສຳລັບບຸນກິນຈຽງຂອງເຜົ່າມົ້ງ ຫຼືວ່າບຸນໜໍ່ເປເຈົ້າ ເຊິ່ງເຜົ່າມົ້ງກໍແມ່ນໜຶ່ງໃນຊົນເຜົ່າທີ່ພວກເຮົາຮູ້ຈັກກັນດີເນາະ ໃນປະເທດລາວ, ເຊິ່ງເປັນຊົນເຜົ່າທີ່ວ່າມີຄວາມພາກພູມໃຈໃນຕົວຕົນ ແລ້ວກະມີຄວາມເປັນເອກະລັກ, ມີການປົກປັກຮັກສາວັດທະນະທຳຂອງຕົນໄວ້ເປັນຢ່າງດີ. ພວກເຂົາຈະມີພາສາປາກເວົ້າ ແລະ ພາສາຂຽນຂອງຕົນເອງ ແລະ ດ້ວຍຈຳນວນປະຊາກອນທີ່ວ່າກວມເອົາປະມານ 9.7% ຂອງປະຊາກອນທັງໝົດ, ກໍຖືວ່າເປັນຊົນເຜົ່າທີ່ໃຫຍ່ທີ່ສຸດອັນດັບທີສາມຂອງປະເທດລາວເຮົາເນາະ. ເຊິ່ງຊົນເຜົ່າມົ້ງເລີ່ມຍົກຍ້າຍຖິ່ນຖານຈາກທາງພາກໃຕ້ຂອງປະເທດຈີນ ແລ້ວກໍເຂົ້າມາຢູ່ປະເທດລາວນັບແຕ່ສະຕະວັດທີ 19. ສ່ວນທີ່ຢູ່ອາໄສທາງພາກເໜືອ ແລະ ພາກກາງຂອງປະເທດ, ເຊິ່ງກວມເອົາແຂວງຊຽງຂວາງ, ແຂວງຫຼວງພະບາງ, ແຂວງອຸດົມໄຊ, ແຂວງຫຼວງນ້ຳທາ, ແຂວງໄຊຍະບູລີ, ແຂວງໄຊສົມບູນ, ແຂວງວຽງຈັນ ແລະ ແຂວງບໍລິຄຳໄຊ. ແລະ ປະຊາກອນເຜົ່າມົ້ງຖືວ່າເປັນຊາວອົບພະຍົບຈຳນວນຫຼາຍເນາະ ໃນຕ່າງປະເທດ ເຊັ່ນວ່າ ສະຫະລັດອາເມລິກາບໍ, ອົດສະຕາລີ ແລະ ນັບທັງກີອານາຝຣັ່ງທີ່ຢູ່ໃນທະວີບອາເມລິກາໃຕ້. ໃນອະດີດ, ຊົນເຜົ່າມົ້ງຈະຖືກເອີ້ນ ຫຼືວ່າມີນາມວ່າລາວສູງ. ຄຳວ່າລາວສູງນີ້ກໍໝາຍເຖິງຄົນລາວທີ່ຢູ່ເທິງພູສູງ ແລະ ຄຳດັ່ງກ່າວນັ້ນໄດ້ຖືກນຳໃຊ້ໂດຍລັດຖະບານ ເພື່ອອີງໃສ່ສະຖານທີ່ທີ່ຊາວເຜົ່າມົ້ງເຄີຍຕັ້ງຖິ່ນຖານຢູ່. ເຖິງຢ່າງໃດກໍຕາມເນາະ ມີທາງລາຍການ, ຊື່ດັ່ງກ່າວນັ້ນກໍແມ່ນບໍ່ໄດ້ຖືເປັນຊື່ເອີ້ນຢ່າງເປັນທາງການ ແລະ ກໍໂດຍທົ່ວໄປແມ່ນຊາວເຜົ່າມົ້ງຈະມັກໃຫ້ເອີ້ນຕາມຊື່ຊົນເຜົ່າຂອງພວກເຂົາຫຼາຍກວ່າ. ສະນັ້ນມາເວົ້າເຖິງປະເພນີການບຸນກິນຈຽງຂອງເຂົາເຈົ້າເນາະ ກໍຖືວ່າມີການສະເຫຼີມສະຫຼອງບຸນປີໃໝ່, ບຸນກິນຈຽງ ຫຼືວ່າເອີ້ນວ່າໜໍ່ເປເຈົ້າ, ອອກສຽງວ່າເປັນໜໍ່ເປເຈົ້າເນາະ ພາສາເຂົາເຈົ້າ, ເຊິ່ງຈັດຂຶ້ນຫຼາຍພາຍໃຕ້ການເກັບກູ້ຜົນຜະລິດກະສິກຳສຳເລັດໄປ ໃນຊ່ວງທ້າຍເດືອນທັນວາ, ເດືອນມັງກອນ ແລ້ວກະເດືອນກຸມພາ ກະບາງທ້ອງຖິ່ນກະຍັງສືບຕໍ່ເນາະ. ແລະ ກ່ອນຈະເຖິງບຸນໜໍ່ເປເຈົ້ານີ້ ເຜົ່າມົ້ງກໍຈະມີການຫ້າງຫາກະກຽມສິ່ງທີ່ຈຳເປັນ ກໍເປັນຕົ້ນແມ່ນເຕົ້າໂຮມເຄື່ອງມືອອກແຮງງານທຸກຊະນິດ, ກະກຽມສະບຽງອາຫານການກິນປະເພດຕ່າງໆ, ເຄື່ອງໃຊ້ພາຍໃນຄອບຄົວ, ບໍ່ວ່າຈະເປັນເຂົ້າປາອາຫານແຫ້ງ, ພືດຜັກ, ເຄື່ອງນຸ່ງ ຫຼືວ່າສັດລ້ຽງອື່ນໆ ໃຫ້ພຽງພໍພາຍໃນກຳນົດເວລາ ຫຼືວ່າ 3 ວັນເນາະ. ສະນັ້ນໃນເວລາເຮັດບຸນນີ້ຕ້ອງ ບາງບ້ານ ຫຼືວ່າກໍມີການຄະລຳເປັນ 3 ວັນ, ບາງບ້ານກໍບໍ່ໄດ້ຄະລຳເລີຍ, ແຕ່ຫ້າມໃຊ້ຈ່າຍເງິນຄຳ, ຫ້າມອອກແຮງງານ ຫຼືວ່າໄປຊອກຢູ່ຫາກິນ, ຫ້າມດິນພ້າດິນມີດທີ່ເປັນປະເພດແຫຼມຄົມ ແລະ ອື່ນໆ. ແລະ ບຸນກິນຈຽງກໍແມ່ນຈັດພິທີຕາມປະເພນີ ຄືສົ່ງທ້າຍປີເກົ່າຕ້ອນຮັບປີໃໝ່ຂອງພວກເຮົາເດີເນາະ, ກໍຖືວ່າເຂົ້າຢູ່ໃນວົງວຽນເພື່ອກຳຈັດປັດເປົ່າສິ່ງຊົ່ວຮ້າຍ, ພະຍາດໂລຄາ, ສິ່ງທີ່ບໍ່ດີບໍ່ງາມໃຫ້ໄປນຳປີເກົ່າ ແລ້ວກໍພ້ອມຮັບເອົາສິ່ງດີໆ ອວຍພອນໄຊອັນປະເສີດຕ້ອນຮັບປີໃໝ່. ໂຕນີ້ກໍຖືວ່າທັງເປັນການເຮັດສິນກິນທານໃຫ້ຜູ້ລ່ວງລັບໄປແດ່. ສຳລັບບຸນກິນຈຽງຂອງພີ່ນ້ອງເຜົ່າມົ້ງກະ ຄືກັບພີ່ນ້ອງເຜົ່າໄຕດຳ ກໍຈະມີການຫຼິ້ນໝາກແລ້ໝາກຂ່າງ, ເປົ່າປີ່ເປົ່າຄຸຍ ຫຼືວ່າຍິງໜ້າເກັກ, ຟ້ອນລຳຮ້ອງເພງ, ການສູ້ງົວ ຫຼືວ່າໂຍນໝາກຄອນ ກໍຈະມີດົນຕີພື້ນເມືອງແດ່ ທີ່ມີເປັນເອກະລັກຮູບຂອງເຂົາເຈົ້າເນາະ. ສຳລັບບຸນໜໍ່ເປເຈົ້າຂອງເຜົ່າມົ້ງ ກໍຄືກັບຜົນລາຍການນຳສະເໜີຜ່ານໄປ, ຫຼາຍໆທ່ານກໍຄົງຈະໄດ້ພົບເຫັນ ແລະ ກໍໄດ້ໄປຮ່ວມ ໄປຫຼິ້ນໄປຮ່ວມນຳເຂົາເຈົ້າ. ຊັ້ນມາເບິ່ງບຸນກິນຈຽງຂອງພີ່ນ້ອງເຜົ່າອາຄາ. ພີ່ນ້ອງເຜົ່າອາຄານີ້ ຫຼືວ່າເອີ້ນຊື່ໜຶ່ງກໍຈະເປັນ ຫຼິ້ນບຸນກິນຈຽງ ຂີ່ໂອ້ນລົງຊາ ຕາມຮີດຄອງປະເພນີ. ສະນັ້ນ ການຫຼິ້ນບຸນກິນຈຽງ ແລະ ບຸນຂີ່ໂອ້ນລົງຊາ ຫຼືເອີ້ນຕາມພາສາອາຄາວ່າ ລາເຊີໂຈະ ໂດຍເນັ້ນການຫຼິ້ນຕາມຮີດຄອງປະເພນີເທົ່ານັ້ນ. ເພາະໃນປີໜຶ່ງໆ ຫຼັງຈາກທີ່ວ່າເຂົ້າໄຮ່ເຂົ້ານາເລີ່ມຖອດຮວງ ຈຶ່ງໄດ້ຈັດໃຫ້ມີບຸນກິນຈຽງນີ້ຂຶ້ນ ຫຼືວ່າໃນຊ່ວງເທດສະການແບບນີ້ກໍຍັງ ບາງທ້ອງຖິ່ນກໍຍັງສືບຕໍ່ຫຼິ້ນເນາະ, ໂດຍສະເພາະແມ່ນຢູ່ແຖວຂອບເຂດເມືອງບຸນເໜືອພວກເຮົາ ກໍຈະມີຢູ່ແຖວຫຼັກ 46. ມື້ວານນີ້ໂຄສົກກາຍໄປເນາະ ໄປທາງຫຼັກ 46 ກໍເຫັນເຂົາເຈົ້າພວມສະເຫຼີມສະຫຼອງຢູ່ເນາະ ພີ່ນ້ອງເຜົ່າອາຄາຂອງພວກເຮົາ. ຕົວນີ້ກໍຖືວ່າເປັນການສ້າງຄວາມສາມັກຄີ ແລ້ວກໍເປັນການເຮັດບຸນສິນທານໃຫ້ແກ່ບັນພະບຸລຸດທີ່ວ່າລ່ວງລັບໄປນັ້ນເນາະ. ເອົາລະ ກໍຈະບໍ່ເວົ້າຫຼາຍຢາຍຫ່າງ ກໍຈະໃຫ້ບັນດາທ່ານໄປຜ່ອນຄາຍຄວາມອິດເມື່ອຍກັບສຽງເພງມ່ວນໆກັນສາກ່ອນ. ອ້າຍບ່າວລາວລຸ່ມ ຕົກຫຼຸມຮັກສາວລາວເທິງ ຮັກມາແຕ່ເຫິງ ສາວລາວເທິງ ຜູ້ງາມສະຫງ່າ ຢາກບອກໃຫ້ຮູ້ ໃສ່ຂ້າງຫູ ວ່າໂອຮັກບາ ກ່ອນໜຶ່ມຜູ້ງາມບາຕາ ເຫັນໃຈແດ່ນາ ອ້າຍມາແຕ່ໄກ ຕັ້ງອົກຕັ້ງໃຈ ມາຫາສາມໄຫວ້ ດອກໄມ້ບ້ານປ່າ ເທິງຢູ່ຕາມຫ້ອມພູຜາ ອ້າຍຢາກເບີມາ ຄູ່ເຈົ້າຈອມໃຈ ຮັກບາແຮງແຮງ ຂວັນແພງຢ້ານອົກແຕກຕາຍ ຊິບອກພໍ່ບອກແມ່ຂອງອ້າຍ ພ້ອມຍາດຜູ້ໃຫຍ່ ມາຂໍໄວໆ ຍົງມາຕາຍແຮມ ຢ່າແນມວ່າລູກມາຫຼອກ ຮັກຈິງຈາກໃຈຂໍບອກ ບໍ່ຕິດອກວ່າເປັນຈັ່ງໃດ ຖ້າຈະຮັກກັນ ສຳຄັນຢູ່ທີ່ຫົວໃຈ ຊິມາເຮັດສວນເຮັດໄຮ່ ຜູ້ນ້ອຍຜູ້ໃຫຍ່ ອ້າຍກໍຈະປີນ ຫາກໄດ້ອີ່ຫຼີ ຊາດນີ້ຈະຮັກບາໂມຍກົນ ບໍ່ວ່າຊິລວຍຫຼືຈົນ ຈະສູ້ຈະຊົນ ເພື່ອນ້ອງຢູ່ພີ້ ໄດ້ກັນແລ້ວນາ ອ້າຍຊິພາທຳມາຫາກິນ ທ່ຽວບຸນກະເລີ ຜູ້ນ້ອງຢູ່ພີ້ ນັ່ງກິນເຫຼົ້າໄຫ້ ແທນໄດ້ຄັບເຈີ. ແນມວ່າລູກມາຫຼອກ ຮັກຈິງຈາກໃຈຂໍບອກ ບໍ່ຕິດອກວ່າເປັນຈັ່ງໃດ ຖ້າຈະຮັກກັນ ສຳຄັນຢູ່ທີ່ຫົວໃຈ ຊິມາເຮັດສວນເຮັດໄຮ່ ຜູ້ນ້ອຍຜູ້ໃຫຍ່ ອ້າຍກໍຈະປີນ ຫາກໄດ້ອີ່ຫຼີ ຊາດນີ້ຈະຮັກບ່າວໂມຍກົນ ບໍ່ວ່າຊິລວຍຫຼືຈົນ ຈະສູ້ຈະຊົນ ເພື່ອນ້ອງຢູ່ພີ້ ໄດ້ກັນແລ້ວນາ ອ້າຍຊິພາທຳມາຫາກິນ ທ່ຽວບຸນກະເລີ ຜູ້ນ້ອງຢູ່ພີ້ ນັ່ງກິນເຫຼົ້າໄຫ້ແທນໄດ້ຄັບເຈີ. ເຈົ້າ ເປັນແນວໃດກັນແດ່ນໍ ສຽງເພງມ່ວນໆທີ່ຜູ້ດຳເນີນລາຍການນຳມາຝາກຕ້ອນໃຫ້ກັບບັນດາທ່ານ ຄົງຈະເປັນການຜ່ອນຄາຍຄວາມອິດເມື່ອຍບໍ່ຫຼາຍກໍໜ້ອຍ. ທ່ານຜູ້ຟັງທີ່ຮັກແພງ ຖ້າວ່າທ່ານໃດທີ່ກຳລັງຕິດຕາມຮັບຟັງລາຍການຂອງພວກເຮົາຢູ່ ຖ້າວ່າມີຄວາມຄິດເຫັນປະການໃດ ກໍສາມາດຕຳໜິຕິຊົມມາໄດ້ເນາະ ຫຼືວ່າຄອມເມັນຢູ່ທາງເພຈສະຖານີພວກເຮົາກໍໄດ້ເຊັ່ນດຽວກັນ. ພວກເຮົາກໍຈະພ້ອມແລ້ວຈະນຳໄປປັບປຸງ ບໍ່ວ່າຈະເປັນການໃຊ້ຄຳສັບບໍ ຫຼືວ່າໃຊ້ສຽງສຳນຽງຕ່າງໆ ກໍຈະພະຍາຍາມເຮັດໃຫ້ໄດ້ເນາະ. ແລະ ມາເບິ່ງປັດຈຸບັນນີ້ກໍຖືວ່າຢູ່ໃນທ່າມກາງບັນຍາກາດທີ່ທົ່ວພັກທົ່ວກອງທັບ ແລະ ທົ່ວປວງຊົນລາວເຮົາບັນດາເຜົ່າ ທີ່ວ່າພວມເອກອ້າງທະນົງໃຈ ໃນການທີ່ວ່າຈະໄປໃຊ້ສິດໃຊ້ສຽງຕົນເອງ ເພື່ອເລືອກເອົາຜູ້ແທນສະພາຂອງພວກເຮົາເນາະ. ເຊິ່ງໄລຍະນີ້ກໍເຈົ້າມອງກັນເຂົ້າມາແລ້ວ. ມື້ນີ້ກໍຖືວ່າເປັນມື້ວັນທີ 14 ກົງກັບມື້ວັນເສົາ ເປັນມື້ຫຼາຍໆທ່ານທີ່ວ່າພັກຜ່ອນ ຫຼັງຈາກທີ່ວ່າໄດ້ເຮັດວຽກເຮັດງານເຕັມທີ່ເຕັມອີ່ມ ຫ້າມື້ເຕັມ ວັນຈັນຮອດວັນສຸກເນາະ. ສະນັ້ນກໍຢ່າລືມເດີ ພາກັນໄປໃຊ້ສິດໃຊ້ສຽງຂອງທ່ານໃນການເລືອກເອົາຜູ້ແທນສະພາ ເພື່ອເປັນຕົວແທນໃຫ້ແກ່ປະຊາຊົນລາວບັນດາເຜົ່ານັ້ນເນາະ. ມາເບິ່ງ ກະຖືວ່າຫຼາຍໆທ່ານກະຄົງຈະຮັບຮູ້ ແລະ ເຂົ້າໃຈແລ້ວ ວັນທີ່ພວກເຮົາຈັບຈໍລໍຄອຍ ຫຼືວ່າວັນທີ່ພວກເຮົານັດໝາຍ ກະຖືວ່າວັນທີ 22 ກຸມພາ ເຊິ່ງເປັນມື້ເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ກະສະພາປະຊາຊົນຂັ້ນແຂວງຊຸດທີ 5 ກໍຖືວ່າເປັນມື້ໜຶ່ງທີ່ວ່າມີຄວາມສຳຄັນຫຼາຍ ເພາະວ່າ 5 ປີຈັ່ງມີເທື່ອໜຶ່ງເນາະ. ແລ້ວກໍເຊີນຊວນກ່ອນກະກຽມໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ຄືວັນທີ 22 ກຸມພາ ກົງກັບມື້ວັນອາທິດ. ຢ່າລືມເດີບັນດາທ່ານ, ຢ່າພາກັນນອນທັບສິດ. ຂໍໃຫ້ໄປໃຊ້ສິດຂອງທ່ານ. ພົນລະເມືອງລາວອາຍຸ 18 ປີຂຶ້ນໄປ, ບໍ່ໄດ້ຮັບສານຕັດສິນລົງໂທດ, ບໍ່ໄດ້ເປັນບ້າໃບ້ເສຍຈິດ, ກໍຂໍໃຫ້ໄປໃຊ້ສິດຂອງທ່ານໃນການເລືອກເອົາຜູ້ແທນສະພາ ເພື່ອໄປນັ່ງໃນສະພາ ຫຼືວ່າເປັນຜູ້ແທນໃຫ້ແກ່ປະຊາຊົນລາວທົ່ວປະເທດ. ເພາະວ່າ 5 ປີຈຶ່ງມີເທື່ອໜຶ່ງເດ້ເນາະ. ສະນັ້ນຕ້ອງໄດ້ໄປໃຊ້ສິດໃຊ້ສຽງ ເພາະວ່າຄົນລາວທຸກຄົນກະຖືວ່າມີສິດໃນການໃຊ້ສິດຂອງຕົນເອງ ເພື່ອຈະເລືອກເອົາຜູ້ແທນທີ່ວ່າຄົບມາດຖານເງື່ອນໄຂ ເພື່ອມາບໍລິຫານປະເທດຊາດບ້ານເມືອງຂອງພວກເຮົາ. ແລະ ມື້ນີ້ກໍຈະມາເວົ້າກັນຕື່ມກ່ຽວກັບການເລືອກຕັ້ງສະມາຊິກສະພາແຫ່ງຊາດ. ສະພາແຫ່ງຊາດນີ້ແມ່ນໝາຍເຖິງຫຍັງ? ຫຼາຍໆທ່ານກໍຄົງຈະຊາບ ແລະ ກໍເຂົ້າໃຈດີ, ແຕ່ບາງຜູ້ບາງຄົນກໍຍັງບໍ່ທັນຮູ້ວ່າສະພາແຫ່ງຊາດນີ້ແມ່ນຫຍັງ, ເຊິ່ງແມ່ນການເສີມຂະຫຍາຍສິດທິປະຊາທິປະໄຕຂອງພົນລະເມືອງລາວ ຜູ້ທີ່ມີສິດເລືອກຕັ້ງເຂົ້າໃນການ ນຳເອົາບຸກຄົນທີ່ມີມາດຖານເງື່ອນໄຂຄົບຖ້ວນກວ່າໝູ່ ເປັນສະມາຊິກສະພາແຫ່ງຊາດ ແລະ ກະເປັນສະມາຊິກສະພາປະຊາຊົນຂັ້ນແຂວງ. ເພື່ອຫຍັງ? ກໍເພື່ອເປັນຕົວແທນປະຕິບັດສິດອຳນາດຂອງປະຊາຊົນລາວບັນດາເຜົ່າ ຢູ່ໃນອົງການອຳນາດລັດຂັ້ນສູນກາງ ແລະ ທ້ອງຖິ່ນເນາະ. ກະນຳເອົາຄວາມໝາຍເລັກໆນ້ອຍໆມານຳສະເໜີໃຫ້ທ່ານໄດ້ຮັບຟັງສ່ຳນີ້ກ່ອນ ຫຼືວ່າໃຫ້ທ່ານໄດ້ຮັບຊາບວ່າສະມາຊິກສະພາແຫ່ງຊາດນີ້ແມ່ນຫຍັງ. ແຕ່ບາງຄົນນີ້ກໍບໍ່ຮູ້ເລີຍເດ້ວ່າ ສະມາຊິກສະພາແຫ່ງຊາດ ຫຼືວ່າສະພາປະຊາຊົນຂັ້ນແຂວງນີ້ແມ່ນຫຍັງ. ຮອດມື້ເລືອກຕັ້ງ ເຫັນໝູ່ໄປກໍໄປນຳໝູ່ຊື່ໆ ໂດຍທີ່ບໍ່ຮູ້ຄວາມໝາຍ ໄປຕາມຂະບວນການ ກໍຄືເວົ້າເລີຍເນາະ ຕົວແທນຂອງປະຊາຊົນລາວ ເລືອກເອົາຜູ້ແທນທີ່ມີຄວາມຮູ້ຄວາມສາມາດນີ້ແຫຼະ ມາພັດທະນາປະເທດຊາດ ໃນການປະກອບສ່ວນ ການສ້າງສາພັດທະນາປະເທດຊາດຂອງພວກເຮົາໃຫ້ມີຄວາມຈະເລີນຂຶ້ນໄປເລື້ອຍໆ. ສະນັ້ນ ກະເຊີນຊວນບັນດາທ່ານຄົນລາວ ພົນລະເມືອງລາວ ອາຍຸ 18 ປີຂຶ້ນໄປ ທີ່ວ່າບໍ່ຖືກສານຕັດສິນລົງໂທດ ກະຂໍໃຫ້ໄປໃຊ້ສິດໃຊ້ສຽງຂອງທ່ານ ເພື່ອເລືອກເອົາຜູ້ແທນທີ່ຈະມານັ່ງຢູ່ໃນສະພາ ຫຼືວ່າເພື່ອເປັນຕົວແທນປົກປ້ອງສິດຜົນປະໂຫຍດຂອງປະຊາຊົນລາວບັນດາເຜົ່າເນາະ. ເຈົ້າ ມິດຮັກລາຍການທີ່ຮັກແພງ ບໍ່ຢາກຈາກ ເວລານາທີກະຫຍັບຈໍ້ມໍກັນເຂົ້າມາແລ້ວ. ສະນັ້ນ ກ່ອນຈະຈາກກັນໄປ ຊິນິດາເອງກະຈະຝາກຕ້ອນໃຫ້ທ່ານມ່ວນຊື່ນອີກໜຶ່ງຜົນງານສຽງເພງ ເພື່ອເປັນການປິດທ້າຍລາຍການ. ແຕ່ວ່າໃນເມື່ອສຽງເພງຈົບລົງ ຜູ້ດຳເນີນລາຍການຈະຖືໂອກາດນີ້ລາມິດຮັກລາຍການໄປກ່ອນ. ພົບພໍ້ກັນໄດ້ໃໝ່ໃນມື້ໜ້າ. ສະບາຍດີ.